ຂຶ້ນເມືອ. ຟືນສ່ຳແຂນສ່ຳຂາເອົາເບິດ, ໄມ້ຫຍັງກໍເອົາເບິດ, ຂາເມືອນີ້ນະ. ຕີລົດເປົ່າເມືອລະໄດ້ລົດເຕັມເມືອ. ມັນປຸ້ນຊາດເຮົາມາໄດ້ 50 ປີແລ້ວແຫຼະແກວນັ້ນ. ແຕ່ຄົນລາວບໍ່ໃສ່ໃຈ ເພາະວ່າຜູ້ນຳຕາບອດ, ຜູ້ນຳເປັນແກວ, ບັກທອງລຸນກໍແກວເປົ່າຫົວ, ມັນເປັນໄທແດງກໍແກວຫັ້ນແຫຼະ, ບັກສອນໄຊກໍແກວ. ນີ້ແຫຼະ ຣັດເຊຍແນ່ນອນຢູ່ແລ້ວ, ໃຜຊິຢາກໄປຕາຍ? ບັກກາດີຣອບກໍບໍ່ເອົານຳແລ້ວ, ບັກກາດີຣອບພາທະຫານແຕກແລ້ວ, ລູກນ້ອງບັກກາດີຣອບບໍ່ເອົາແລ້ວ, ເພາະກາດີຣອບອາດຈະຕາຍກໍໄດ້. ໄດ້ຂ່າວວ່າກາດີຣອບນັ້ນເອົາກັນໄປໂຮງໝໍສຸກເສີນດ່ວນ, ຈັກຕາຍຈັກຍັງຍັງບໍ່ຮູ້. ດັ່ງນັ້ນລູກນ້ອງບໍ່ໄປລົບ. ໃນເມື່ອບໍ່ມີບັກກາດີຣອບແລ້ວ ລູກນ້ອງບໍ່ລົບເດ້ບາດນີ້. ລູກນ້ອງບໍ່ລົບຍັງບໍ່ເທົ່ານັ້ນເດ້, ຈຳນວນໜຶ່ງໂຕນມາຮ່ວມມືກັບຢູເຄຣນໄດ້ລົບຣັດເຊຍຄືນໃນບາດນີ້. ເຂົາຈະປົດປ່ອຍກຣອສນີ, ເຂົາຈະປົດປ່ອຍເຊເຊນຄືນໃນບາດນີ້. ນີ້ ຣັດເຊຍຢູ່ໃນທ່າທີ່ອັນຕະລາຍທີ່ສຸດໃນຕອນນີ້. ອາດຈະແຕກເປັນສ່ຽງໆກໍໄດ້, ໂປຕິນອາດຈະຕາຍໂຫງກໍໄດ້ ພີ່ນ້ອງ. ຫາເລື່ອງຕົວະອາເມລິກາ ວ່າຢູເຄຣນນັ້ນທຳລາຍເຮືອນເພິ່ນ, ຊິລອບສັງຫານເພິ່ນ. ສຸດທ້າຍ CIA ເຂົາບອກວ່າມັນເປັນການຕົວະເບິດ, ມັນເປັນການຫາເລື່ອງເບິດ. ນີ້ແຫຼະພີ່ນ້ອງ, ໃນເມື່ອວ່າຢູເຄຣນຈັບຈຸດອ່ອນຂອງຣັດເຊຍໄດ້, ຕອນນີ້ເຮັດຫຍັງພີ່ນ້ອງ? ສະບາຍດີບິກ. ຢູເຄຣນໃຊ້ຍຸດທະສາດໃໝ່, ໃຊ້ອັນນ້ອຍ, ບໍ່ຕ້ອງໃຊ້ກຳລັງພົນຫຼາຍ, ບໍ່ຕ້ອງໄປຕີລຸກ, ຕັດທາງຫຼັງ, ຕັດອາຫານ, ຕັດສະບຽງ, ຕັດສິ່ງລຳລຽງ, ສົ່ງໂດຣນໄປຈັດການ, ສົ່ງ Storm Shadow, ສົ່ງໄຮມາ, ສົ່ງອັດຕາແກມໄປຈັດການບ່ອນລຳລຽງ. ຂົນຫຍັງມາກໍມັນຖືກທຳລາຍຈົນໝົດ. ແມ່ນແລ້ວ, ບັກທອງລຸນເປັນຈັ່ງຊັ້ນແຫຼະ, ມັນຂາຍໄມ້ໄປຊ່ວຍແກວ, ມັນເປັນແກວເດ້. ສະບາຍດີໂອໂປ. ດັ່ງນັ້ນ ໃນເມື່ອຣັດເຊຍຕົກອາພັບແບບນີ້, ຊິເອົາເບລາຣຸສ, ຊິຮ່ວມມືກັບເບລາຣຸສ. ໃນເບລາຣຸສນັ້ນກໍເປັນຝ່າຍຄ້ານທີ່ບໍ່ເອົາລັດຖະບານປັດຈຸບັນນີ້, ພວກນີ້ກໍຊິລຸກຂຶ້ນ. ແມ່ນແລ້ວ, ແມ່ນເບິດແລ້ວທ່ານສົມລິດ. ດັ່ງນັ້ນຄົນລາວນີ້ ຂ້າພະເຈົ້າຂໍວິງວອນໃຫ້ສິ່ງສັກສິດໄປດົນບັນດານຈິດໃຈເຂົາເຈົ້າປ່ຽນໃຈ. ສະບາຍດີນ້ອງລັດຕະວອນ, Happy New Year ເດີ. ໃຫ້ມີແນວບັນດົນບັນດານປ່ຽນໃຈຄົນ, ໃຫ້ສຽງສ່ວນໃຫຍ່ມາທາງປະຊາທິປະໄຕ, ໃຫ້ຜະເດັດການນ້ອຍລົງ, ພິນາດລົງ, ດັ່ງເວເນຊູເອລາໃນຕອນນີ້. ດີໃຈນຳພີ່ນ້ອງຊາວເວເນຊູເອລາ ທີ່ຈັບບັກມາດູໂຣໄດ້ນະ, ມັດສອກມັນແລ້ວ. ຕໍ່ໄປຂໍໃຫ້ຈັບບັກໜວດແບ້, ຈັບບັກໜວດຄ້າງຄາວ, ຈັບບັກໜວດນົກຈອກ, ບັກຄາງໜວດນົກກະຈອກ, ບັກຄາງດຳ, ບັກຄາງຂາວຄາງມົນ ໃນອີຣານ, ບັກໜວດຄ້າງຄາວນັ້ນນະ. ຈັດການມັນຊະ ບັກໜວດຄ້າງຄາວ, ແລ້ວແຖໜວດຄ້າງຄາວມັນອອກ, ເອົາຜ້າມັດຫົວມັນອອກ. ມັນຊິເປັນຈັ່ງໃດ? ລອກຄາບມັນເບິ່ງ. ມັນຂົນຄວາມຮັ່ງຄວາມມີໄປເປັນຂອງຕົວເອງ, ເອົາສາສະໜາບັງໜ້າ, ໃຊ້ສາສະໜາອິດສະລາມປາບຄົນ, ຂ້າຄົນ. ຜູ້ໃດບໍ່ປົກຫົວ ມັນຂ້າ, ມັນປາບ, ມັນປາມ, ມັນທຳລາຍ. ປະຊາຊົນອີຣານລຸກຂຶ້ນປະທ້ວງຂະໜາດໃຫຍ່ໄດ້ 8 ວັນ 10 ວັນແລ້ວ. ປະເທດນີ້ກໍຈະລົ້ມຕໍ່ໄປ, ລົ້ມຕໍ່ໆກັນໄປ. ຊີເຣຍຈົບໄປ, ອີຣັກຈົບໄປ, ແລ້ວຕໍ່ໄປມັນອີຣານ. ຈະຈັບໃຫ້ເບິດ. ຈັ່ງວ່າບັກທອງລຸນຮ້ອນໆໜາວໆຢູ່ດຽວນີ້ແຫຼະ. ມັນບໍ່ຄຶດດອກ ມື້ມັນຊິໃກ້ເຂົ້າມາທຸກທີນະ. ມັນມີ ເຂົາໝາຍຫົວໄວ້ແລ້ວ. ເຂົາປິດການທູດນັ້ນ ແປວ່າເຂົາໝາຍຫົວແລ້ວ. ມັນຍັງບໍ່ຫາທາງອອກ, ຂ້າພະເຈົ້າບອກມັນເອົາບຸນ. ມັນຍັງມາຫຼອກມາຕົວະເຮົາໃນອາເມລິກາ, ໃນຝຣັ່ງເສດອີກ. ມັນຍັງມາແຊກແຊງອີກ, ແທນທີ່ມັນຊິຍອມຈຳນົນ. ມັນກະແປກໃດ໋. ມີໝາໂຕໜຶ່ງໃນເມືອງຝຣັ່ງເສດ, ໝາພານແກວແດງ, ໝາພານຮັບໃຊ້ແກວ. ປະທານສະມາຄົມສຳພັນຊາວລາວປະເທດຝຣັ່ງເສດ, ບັກໜ້າໝາໂຕນີ້, ບັກເຕ້ຍນີ້ນະ. ຂ້າພະເຈົ້າຊີ້ໜ້າມັນໄວ້ແລ້ວບັກນີ້ນະ. ບອກຊື່ໃຫ້ແດ່ເດີ ຜູ້ໃດມີນະ, ຂ້າພະເຈົ້າຍັງບໍ່ໄດ້ຮູ້ຊື່ມັນຄັກ, ບໍ່ທັນໄດ້ເບິ່ງວິດີໂອເຂົາເຈົ້າສົ່ງມາໃຫ້. ປະເທດຝຣັ່ງເສດ ຈື່ໜ້າມັນໄວ້ເບິດ ປະເທດຝຣັ່ງເສດເດີ. ພີ່ນ້ອງຄົນລາວໃນຝຣັ່ງເສດ ມັນຂຶ້ນເຮືອນໃດຊີ້ໜ້າມັນໂລດ. ບັກນີ້ນະ ຢ່າໃຫ້ມັນຂຶ້ນເຮືອນຄົນ. ມັນໄປຫາຕົວະ ຫາຍົວະ ຫາຫຼອກ ຫາລວງ. ຫຼອກເມືອເມືອງລາວ ໃຫ້ເມືອຊື້ເຮືອນຊື້ຊານ ໃຫ້ເມືອຕາຍຢູ່ພຸ້ນ. ບັກນີ້ນະ ແລ້ວມັນຈະມາຫາເລ້ຍໄລ່ເງິນໄປຊ່ອຍລາວແດງອີກ. ຜູ້ທີ່ຂ້າພໍ່ຕີແມ່ເຮົາ, ຜູ້ທີ່ທັບມ້າງປະເທດຊາດບ້ານເມືອງ, ຜູ້ທີ່ເອົາປະເທດໄປຂາຍໃຫ້ແກວ, ເອົາໄປຂາຍໃຫ້ຈິກ. ຜູ້ນີ້ແປວ່າມາໂຄສະນາຊວນເຊື່ອ, ມາເຄື່ອນໄຫວທາງການເມືອງໃນອາເມລິກາ. ປະທານສະມາຄົມນີ້ຟ້ອງຮ້ອງມັນກະໄດ້ ພີ່ນ້ອງ. ຟ້ອງຮ້ອງມັນກະໄດ້. ຜູ້ໃດຮູ້ຈັກຊື່ມັນບອກຂ້າພະເຈົ້າແດ່, ຄົນຢູ່ເມືອງຝຣັ່ງຫັ້ນນະ. ປະທານສະມາຄົມສຳພັນຊາວລາວມັນແມ່ນຊື່ຫຍັງ? ພີ່ນ້ອງ ສົ່ງຮູບມັນມາໃຫ້ແດ່, ສົ່ງຊື່ມັນມາໃຫ້ແດ່. ເພາະວ່າເຮົາຈະຕ້ອງເປີດໂປງຄົນປະເພດນີ້, ຄົນປະເພດໜ້າດ້ານ, ຄົນປະເພດຫຼອກລວງ, ຄົນພະຍາຍາມເຮັດວຽກໃຫ້ພວກຄອມມິວນິດ ພີ່ນ້ອງ. ເຮົານີ້ໜີຕາຍຄອມມິວນິດມາຢູ່ເມືອງຝຣັ່ງນີ້ນະ. ລັດຖະບານຝຣັ່ງເສດກໍຮັບຮູ້ວ່າເຮົາໜີຈາກພວກຄອມມິວນິດ. ນີ້ ເຮົາຟ້ອງຄວາມເສຍຫາຍກໍໄດ້ ຖ້າພວກທ່ານຫາກກ້າ, ພວກທ່ານເຮັດໄດ້. ໃນຂະເໝນກໍມີເຂົ້າ, ເວລານີ້ປະຊາຊົນເລີ່ມຕາສະຫວ່າງແລ້ວ. ມັນກໍຊິເປັນໄປຄືລຸງເວົ້ານັ້ນແຫຼະ. ມີການປ່ຽນແປງ, ຫາກແຕ່ວ່າບໍ່ແມ່ນໝົດປະເທດຂະເໝນເດ້. ໃນຂະເໝນນີ້ ຮຸນເຊນນີ້ໄປ. ອາເມລິກາເຂົາຕໍ່ລອງໃຫ້ຮຸນມາເນັດຢູ່ ປະມານນັ້ນ ເພື່ອບໍ່ໃຫ້ຂະເໝນລົ້ມສະຫຼາຍ ຊິປະມານນັ້ນ. ແລະ ຂະເໝນນອກປະເທດ, ຂະເໝນທີ່ໄດ້ມາພັດທະນາຄວາມຮູ້, ຂະເໝນທີ່ໄດ້ມາຮຽນການສຶກສານັ້ນຈະກັບຄືນໄປກຳກັບປະເທດຂະເໝນໃຫ້ໝັ້ນຄົງ. ອັນນີ້ອາເມລິກາເຂົາຕຽມໄວ້ແບບນັ້ນ. ເປັນຫຍັງເຂົາຈັ່ງໃຫ້ໄທກັບຂະເໝນນີ້ຢຸດ? ຂ້າພະເຈົ້າກໍໄດ້ແຕ່ງເພງອັນໜຶ່ງ, ແຕ່ງເພງສຳລັບສັນຕິພາບໃຫ້ພີ່ນ້ອງຂະເໝນເນາະ. ຂ້າພະເຈົ້າແຕ່ງເພງໃດ໋, ແຕ່ວ່າຜູ້ຢາກເຮັດສົງຄາມນີ້ອາດຈະບໍ່ມັກ. ເດີ ໃຫ້ຟັງເພງນີ້ກ່ອນ. ຟັງເພງພີ່ນ້ອງຂະເໝນນີ້ເນາະ. ພີ່ນ້ອງໄທກຳພູຊາ ເຮົາເກີດມາບົນຟ້າດຽວກັນ ມີນ້ຳໃຈ ມີໄມຕີ ຜູກສາຍໃຍກັນມານານ ຕ່າງພາສາຕ່າງພື້ນດິນ ແຕ່ຫົວໃຈຄືປະຊາຊົນ ຢາກເຫັນບ້ານເມືອງພົ້ນຄວາມທຸກທົນ ແລະ ຄວາມກົວ. ຂໍໃຫ້ການເຈລະຈາ ຄ່ອຍເປັນຄ່ອຍໄປດ້ວຍເຫດຜົນ ແກ້ບັນຫາດ້ວຍສະຕິ ບໍ່ໃຊ້ໄຟແຫ່ງອາລົມ ສຽງປືນ ສຽງນ້ຳຕາ ຢ່າໃຫ້ຫວນມາອີກເລີຍ ໃຫ້ສຽງປະຊາຊົນເປີດເຜີຍໄດ້ຍິນທົ່ວແຜ່ນດິນ. ຂໍສັນຕິພາບຈົ່ງເບັ່ງບານເໜືອໄທ ເໜືອຂະເໝນ ມ ສິດທິເສລີສັກສີຄົນຕ້ອງໄດ້ຮັບການເຄົາລົບ ໃຫ້ລູກຫຼານໄດ້ພົບແດນດິນທີ່ງົດງາມ. ສອງປະເທດຄຽງຂ້າງກັນ ດັ່ງພີ່ນ້ອງຮ່ວມຊະຕາ ຂໍຜູ້ນຳທຸກຝ່າຍຟັງ ສຽງປະຊາເປັນຫຼັກນຳ ຄວາມຄືບໜ້າໃນການແກ້ໄຂ ຂໍໃຫ້ເດີນໜ້າດ້ວຍໃຈຈິງ ເພື່ອອະນາຄົດທີ່ດີ ຍິ່ງຂອງໄທ ແລະ ກຳພູຊາ. ຂໍສັນຕິພາບຈົ່ງເບັ່ງບານ ເໜືອໄທ ເໜືອຂະເໝນ ສອງແຜ່ນດິນ ປະຊາທິປະໄຕໃຫ້ຍືນຍົງ ຈາກຫົວໃຈຂອງໄທບ້ານ ແລະ ຊາວຊົນ ຢ່າໃຫ້ມີເຫດອັນຕະລາຍໃດໆ ຂໍຄວາມຫວັງໃໝ່ເດີນໄປນຳກັນ. ຈາກລຸ່ມນ້ຳຂອງເຖິງໂຕນເລສາບ ຂໍຄຳວ່າສັນຕິ ຢ່າເປັນພຽງຄວາມຝັນ ຈັບມືກັນສ້າງວັນໃໝ່ ໃຫ້ສອງແຜ່ນດິນເດີນໄປຢ່າງງົດງາມ. ພີ່ນ້ອງ ອັນນີ້ແມ່ນຝາກຂອງຂວັນປີໃໝ່ ອວຍພອນປີໃໝ່ສຳລັບຄົນສອງຊາດສອງແຜ່ນດິນ. ຢາກເຫັນສັນຕິພາບຫຼາຍກວ່າ ແທນທີ່ຈະເຫັນຄວາມປຸກປັ່ນໃຫ້ເກີດສົງຄາມ ຕ້ອງລົ້ມຫາຍຕາຍຈາກໄປສອງຊາດສອງແຜ່ນດິນ. ຂະເໝນກະຄົນ, ໄທກະຄົນ, ລາວກະຄົນ, ຍ້າຍຈາກກັນບໍ່ໄດ້ພີ່ນ້ອງ. ເພາະວ່າມັນເປັນປະເທດໃກ້ຄຽງກັນ. ເຖິງຈະມີການປະທຸປະທັງ ມັນເປັນເລື່ອງປົກກະຕິພີ່ນ້ອງ. ມັນເປັນເລື່ອງປົກກະຕິ ເລື່ອງຊາດ ພາສາ ເຂດນ້ຳແດນດິນຂອງໃຜຂອງມັນ. ຄວາມຂັດແຍ່ງກໍເປັນເລື່ອງປົກກະຕິອີກ. ອັນນັ້ນພີ່ນ້ອງ ສິ່ງທີ່ຂ້າພະເຈົ້າຢາກຝາກຢາກເວົ້າກໍແມ່ນ ໃຫ້ເກີດສັນຕິພາບ, ໃຫ້ເກີດຄວາມສະຫງົບສຸກ. ສະບາຍດີ ບາຊາເນາະ. ເພາະວ່າປະຊາຊົນຄົນໄທກໍຊິໄດ້ກັບເຮືອນກັບຊານ ໄປເຮັດໄຮ່ເຮັດນາ ທຳມາຫາກິນ ລ້ຽງລູກລ້ຽງເຕົ້າ ລ້ຽງຄອບລ້ຽງຄົວ. ສົງຄາມນີ້ມັນຈະບໍ່ໄດ້ດີກັບຜູ້ໃດເນາະ, ຈະບໍ່ດີກັບຄົນຂະເໝນ, ຈະບໍ່ໄດ້ດີກັບຄົນໄທ. ແມ່ນ ພວກເຈັກໃນກຸງເທບນີ້ບໍ່ຕາຍດອກ. ເຂົາບໍ່ໄດ້ປົບໄດ້ແລ່ນດອກ ຄົນເຈັກໃນກຸງເທບນັ້ນ. ເຂົາກໍຢາກໃຫ້ເສິກນີ້ຍືດເຍື້ອຍາວນານ ເພື່ອໃຫ້ເຂົາໄດ້ກຳອຳນາດ, ເພື່ອໃຫ້ເຂົາໄດ້ສວຍໃຊ້ເງິນຄຳ. ຖາມແດ່ ອ້າຍສຸນທະລາ ຄຳວ່າ ສະເຫຼີຍສຶກເປັນວີລະຊົນ ຫຼື ຜູ້ແພ້ຜູ້ຊະນະ? ໃນຕອນນີ້ບໍ່ມີໃຜແພ້ໃຜຊະນະ. ສະເຫຼີຍເສິກຄືສະເຫຼີຍເສິກ. ໃນກົດຂອງຊາວໂລກມະຫາອຳນາດນັ້ນ ສະເຫຼີຍເສິກບໍ່ແມ່ນເປັນຜູ້ແພ້ ບໍ່ແມ່ນເປັນຜູ້ຊະນະ. ທັງສອງຝ່າຍຈັບໄດ້ຄື POA ນະ ໝາຍຄວາມວ່າເປັນມາດຕະຖານສາກົນ.